ໝາກລິງຈີ່ ສວນໝາກກ້າຍໄຕ້ບ້ານເຮົາ. ເບິ່ງແມະ ສຸກແລງປີນເມັດ ຕີນພູນີ້ແມ່ນສວນໝາກກ້າຍເມັດ ພີ່ນ້ອງເອີຍ. ນີ້ເພິ່ນເອົາມາຕາກຂາຍແຄມທາງນີ້. ໝາກອີ່ຫຍັງ ໝາກມັນຫັ້ນ ຍາມນີ້ ໝາກກ້າຍ ຕຳເໜືອຊຽງຂວາງເປັນຫຼືບໍ່? ໝາກມັນເດ້. ໝາກມັນຫັ້ນນະ. ໂອ້ ໂອ້ ເປັນຕາສະອອນເນາະ. ໂອ້ ເຊີປຸຍອັນເດີເລີຍ. ບໍ່ໄດ້ເຊີ ບໍ່ໄດ້ເຊີ ທຳມະຊາດນີ້. ໂອ້ ຖືວ່າດິນນີ້ສົມບູນເນາະ ດິນງາມ ດິນງາມຊັ້ນນະ. ເບິ່ງແຫຼະ ໃຊ້ບໍ່ໄດ້ແຫຼະ ລາຄາມັນຖືກເຮງ ວ່າລາຄາຖືກເຮງເນາະ. ເອົ້າ ຈຸອ້າຍບໍ່ໄດ້ເຂົ້າສົ່ງໃນເມືອງບາ? ຮະ? ບໍ່ໄດ້ເຂົ້າສົ່ງໃນເມືອງວ່າຊັ້ນ. ຈັກໜ້ອຍມັນກໍຫຼົ່ນເສຍເມັດແຫຼະ ສຸກເຕັມສວນປານນີ້ເນາະ. ນັ້ນແຫຼະ ທິບການເດີນທາງເນາະ ເດີນທາງແຕ່ອຸດົມໄຊ ມາຫາທາງແບງປາກມອງ ເບິ່ງຕາມໂລເຄຊັນລະແມ່ນ 78 79 ຫຼັກນີ້ບໍ ມາຮອດທາງແບງ ອັນເລີຍແຫຼະນະ ທາງແບງປາກມອງ ກະຂຶ້ນພູລົງຫ້ວຍ ຂຶ້ນພູລົງເຂົາ ກະແຕ່ວ່າທາງງາມງາມເນາະ. ໃຊ້ເວລາແຕ່ອຸດົມໄຊມາຮອດທາງແບງປາກມອງ 2 ຊົ່ວໂມງປາຍ ກະຖືວ່າໄຄແລ. ແຕ່ວ່າລຸກທາງແບງປາກມອງມາຫານະຄອນຫຼວງພະບາງນີ້ຕິ 130 ກິໂລ ແມ່ນໃຊ້ເວລາ 5 ຊົ່ວໂມງ ຊົ່ວຊິຮອດ. ແຕ່ວ່າມາກາງຄືນແລ ຄວາມທາງຮ້າຍ ສົມວ່າເມືອງມໍລະດົກໂລກແທ້ແຫຼະ ທາງເຂົາຍັງແມ່ນມໍລະດົກຢູ່ລຸ້ນເກົ່າຢູ່ ແຂກໄປໄທມາຫຼາຍເດ້ ກໍເລີຍວ່າທາງຮ້າຍ. ອັນນີ້ແມ່ນເຂົ້າມາຫາຕົວເມືອງຊຽງເງິນເນາະ ກະເບິ່ງແມະ ຫົວສັ່ນຫົວຂວັນເລີຍ ຄວາມທາງຮ້າຍອະ. ແມ່ນມາແຕ່ທາງແບງປາກມອງມາຮອດເມືອງຫຼວງ ລະມາກາງຄືນ ກໍເລີຍວ່າບໍ່ໄດ້ຖ່າຍ ເບກລົດສະຈົນຫົວເຂົ່ານີ້ ຂານີ້ຈົນຈັງໝົດ ຄວາມວ່າ ມື່ນວ່າເມື່ອຍ ຍ້ອນທາງຮ້າຍນະ ເມືອງມໍລະດົກໂລກຫັ້ນນະ. ວັນນີ້ກະເຂົ້າມາຫາເຂດ ຊິກຽມຂຶ້ນພູເກົ້າຫຼັກເນາະ ເຂົ້າມາເຊີເມືອງອັນ ເມືອງນານ ເມືອງນານແຂວງຫຼວງພະບາງນີ້ນະ ຂຶ້ນມາພູຄູນ ທັງຝົນຕົກ ທັງມືດໝອກມົວ ຝົນເອົາແທ້ເອົາວ່າ. ຂຶ້ນພູຄືຂຶ້ນຜານີ້ເນາະ ຕ້າວຂຶ້ນກໍເຊີເລກ 2 ຂຶ້ນ ຕ້າວລົງກໍເຊີເລກ 2 ລົງ ຄັນເຊີເລກ 1 ພັນແມ່ນອືດ ເຊີເລກ 2 ແມ່ນລະຢຽບເບກໄປ. ເອີຍ ນ້ອງວ່າແລ້ວ ມັນນັ່ງ ໃສ່ກີບ ໃສ່ກີບ ມາແລ້ວພີ່ເບິ່ງແລ້ວ ມັນນັ່ງສອງ. ໂອ້ຍ ສາຍເອີຍ ລາໄດ້ຍິນສຽງຫໍສະສີສອນ ມັນຕາເອີຍ. ເອື້ອຍພວງແສງເອີຍ ນ້ອງກໍດີເຈີແທ້ເລີຍ ນ້ອງໄດ້ຍິນບາງຫ້ອງສະກວງ ບາງມາກໍຍິງ ລະເວີຍ ເຮົາຜູ້ຂັບຂະບວນ ເອີຍ ສາຍເອີຍ ນັບມື້ເດີ ກິນເຂົ້າເຂົ້າດ້ວຍໄຂ່ເດີ ເອີຍ ນັບມື້ນັບນ້ຳໄຫຼຮ້ອນ ຮ້ອນເອີຍ ໄລ່ມານີ້ນາ ສຸດທີ່ລີເຈີແລ້ວ ບໍ່ມີແນວບຸນປຽບເອີຍ ອັນວ່າຂອງຄຳນ້ອງນາ ທຽບສະຜູ້ນ້ອຍຫຼານ ເອີຍ ເຍີບໍ່ປານແລ້ວ ເອີຍ ອ້າຍເອີຍ ເຈີບຸນເນາະເອີຍ. ໂອ້ຍ ວ່າຄັນຜູ້ຂັບແລ ຄັນຜູ້ຟ້ອນນະເຮົາວ່າ ເຮົາຂັບຜູ້ຟ້ອນນະເຂົາ ຈັ່ງວ່າ ເລື່ອງຜູ້ຂັບ ເລື່ອງຜູ້ຂັບແລ ມາຮ່ວມງານບຸນຄືນີ້ນາ ເຈີ ເຈີອ້າຍຫຼາຍນາຫຼາຍ ໄດ້ມານາ ໄດ້ເມືອນານາ ເອີຍ ອ້າຍເອີຍ ຮັບນີ້ເຫັນໜ້າສູ່ຄົນໄດ້ເດີ. ນີ້ ເຂົາກໍວ່າລ່ວງໄປເລີຍ ເຂົາເຈີເອົາແລ້ວ. ບໍ່ ເຂົາປົກຄວັນຈຶ່ງ ເຂົາເວີຈຶ່ງເອົາຮ້ອນ ເຂົາຮ້ອນ ມາຮ່ວມກິນຮ່ວມທານນາ ເຮືອນອ້າຍແສງທອງ ພ້ອມດ້ວຍອ້າຍມື້ນີ້ນາ ເຮືອນມົນເຫັນໜ້າຄູ່ທາງ. 10 ຊົ່ວໂມງມາ ທີ່ແບບນີ້ ໄລ່ມານາ ແຕ່ມີເມືອນານາ ເນາະ ຮັກໄປຮ່ວມກິນຮ່ວມທານເຮືອນນານາ ເຫັນເອື້ອຍເຫັນອ້າຍເຮີຄູ່ເນາະຄົນເລີຍເນີ. ເຈົ້າ ເຈົ້າ ອັນວ່າທຸກໆຄົນນາ ພ້ອມກັນຢູ່ດີສຸຂາຍເດີ ເອື້ອຍແລະອ້າຍຢູ່ງ່າຍສູ່ທາງ ເອື້ອຍອ້າຍເອີຍ ເຈີກັນເດີ. ເອື້ອຍຄຳເອີຍ ເອື້ອຍພອງແສງເອີຍ ໄດ້ບາດແກ້ຄືລັງອາຍ ໝໍລຳໝໍແຄນນອນນຳ ຍັງຈິອຸ່ນບໍ່ນໍ. ອ້າຍເພິ່ນກໍຍັງໄລ່ເບົາ ກໍເລີຍວ່າມາມື້ນີ້ນາ ນ້ອຍກິນເອີຍຄົນດີເອີຍ. ອ້າຍວ່າເອື້ອຍມີສິດສູ່ສາວຜົວກໍຕຳຢາ ເພິ່ນວ່າຊິເມືອພານາງນາ ນຳເອື້ອຍເຮີເປັນເພິ່ງພຽງລຽວ ວ່າຊັ້ນບໍ່ຄົນດີນະເອີຍ. ສາຍເອີຍ ໄລ່ວ່າເມຍກົກນັ້ນກໍເຮີແມ່ນນາງບໍ່ ອ້າຍເອີຍ ອ້າຍວ່າເມຍກາງກໍເຮີແມ່ນນ້ອງ. ໄລ່ວ່າເມຍຮ້ອງຄອງ ເຮີແມ່ນໝໍລຳ ວ່າຊັ້ນບໍ່. ເຮັດແນວເລີເລ ເວີຍຄຳເອີຍ ເພິ່ນວ່າລ້ຽງຊ້າງເຖົ້າຂາຍງາ ຍັງໄດ້ຄ່າ. ອ້າວ ເອື້ອຍພວງແສງເອີຍ ເຮົາລອງເຮັດແນວເລີເນາະ ຄັນວ່າລ້ຽງຜູ້ເຖົ້າຍ່າງໄດ້ຕື່ມກອງທານລອງເລີ. ເອົາໜັກໆ ບາດນີ້ ມື້ນີ້ຄັນວ່າມາຮອດນີ້ນາ ນ້ອຍກິນເອີຍຄົນດີ ຄັນວ່າຄວາມຢອກນີ້ ໄວ້ເຊີຈານຫຼາຍກວ່ານ້ອງ. ອັນວ່າຄວາມເສຍສີໃຫຍ່ນາ ນາງມາເຊີຈານນ້ອຍເດີ ນ້ອງຊິອ້ອຍມາເວົ້ານຳຜູ້ຕື່ມສົມພານກ່ອນເດີ. ໝໍຂຽນເອີຍ ເພິ່ນໄດ້ຂຽນຂີດເຊີເບີລ້ານມາແລ້ວ ຂຽນຊື່ຂຽນສັນ ເຊີເບີລ້ານເບີເຈຍ. ຖ້າໄດ້ຂຽນຊື່ໜ້ອຍ ຈະສົ່ງຂ່າວຫານາງມາແລ້ວອ້າຍເອີຍ. ລະກໍຫາເທື່ອໜຶ່ງນັ້ນ ເປັນຮູບໂຕກໍແລ້ວລະເອີຍ ນາງກໍຫາເທື່ອສອງ ມາເປັນໝໍຫາງຊອຍ. ໝໍລຳເອີຍ ຫາເທື່ອລະໜ້ອຍນາ ທ່ານທີໜຶ່ງນັ້ນ ເອີ້ນຊື່ທ່ານຄຳລອນ ວ່າຊັ້ນບໍ. ໄລ່ວ່າທ່ານຄຳລອນນີ້ນາ ນາມສະກຸນເພິ່ນນັ້ນພິມມາພອນ ເຂົ້າມາເປັນຊື່. ໄລ່ວ່າເພິ່ນໄປເຮັດການເປັນພະນັກງານບໍ ຢູ່ຫ້ອງວ່າການແຂວງຫົວພັນ ບ້ານເກົ່າເຮົາແລ. ໄລ່ວ່າມາປັດຈຸບັນນີ້ນາ ເພິ່ນໄດ້ມາຮຽນຕໍ່ລະບໍ ຢູ່ສະຖາບັນການເມືອງບໍ ການປົກຄອງແຫ່ງຊາດ. ມື້ນີ້ທ່ານຄຳລອນເອີຍ ເຈົ້າກໍມາທຳບຸນສ້າງສາບຸນເຍີທຳທານເນາະ. ໄລ່ວ່າມາມື້ນີ້ນາ ເຈົ້າກໍທຳບຸນແລ້ວ ພະທຳທານເຂົ້າມາຕື່ມ. ທ່ານຄຳລອນເອີຍ ໄລ່ວ່າມາມື້ນີ້ນາ ມາເຫັນທີມໝໍຂັບຄອຍ ເງິນໝື່ນມາປັນ ສາທຸເນີ ຍໍມືເນີ. ທ່ານຄຳລອນເອີຍ ມາເຫັນທີມໝໍຂັບຄອຍນາ ເງິນລະ ກ່ອນ ນ້ອງນ້ອຍຈັ່ງເອີສົມຕອງແດ່. ມື້ໜຶ່ງອະ ມັນມື້ສອງອະ ໄລ່ໄປ.